ສະບາຍດີທຸກຄົນ ສະບາຍດີ. ຕອນນີ້ຄືຂ້ອຍບໍ່ໄດ້ຢູ່ເຮືອນຢູ່ຊານ ບໍ່ໄດ້ເຮັດຄລິບເດີ ເພາະວ່າຕອນນີ້ຂ້ອຍຢູ່ທີ່ຮ້ານອາຫານແຫ່ງໜຶ່ງເນາະ ມາດອງເຂົາເຈົ້າ ມາດອງຂອງພີ່ນ້ອງນີ້ແຫຼະທຸກຄົນ. ດຽວຊິພາທຸກຄົນເບິ່ງພາບບັນຍາກາດວ່າມັນເປັນຈັ່ງໃດ. ຢູ່ແຄມຂອງ ກົງກັນຂ້າມກັບອຳເພີສີຊຽງໃໝ່ເລີຍທຸກຄົນເລີຍເນາະ ເບິ່ງເດີ. ນີ້ນະທຸກຄົນ ທາງດ້ານນີ້ນີ້ຄືຝັ່ງວຽງຈັນ ແຕ່ວ່າດ້ານນັ້ນນີ້ຄືທາງຝັ່ງສີຊຽງໃໝ່ ແລ້ວກໍມີລານພະຍານາກ ລານພະຍານາກ ເຫັນບໍ່? ດຽວຊິຊູມໃຫ້ເບິ່ງກັນແລ້ວກັນເດີ ເຫັນບໍ່? ລານພະຍານາກ ທຸກຄົນ ແນມເຫັນລານພະຍານາກຂອງສີຊຽງໃໝ່ເລີຍ ໄລ່ເຂົ້າມາແຖວນີ້ເຫັນບໍ່? ອັນນີ້ກໍຄືເມືອງສີຊຽງໃໝ່ ເຂດຂ້ອຍຢູ່ນີ້ໜ້າຈະເປັນເຂດວັດໄຕເນາະ ເຫັນບໍ່? ໄລ່ໄປ ອັນນີ້ແມ່ນນ້ຳຂອງເດ້ທຸກຄົນເອີຍ ນີ້. ແຕ່ວ່າໄລ່ມາຮອດຈຸດນີ້ບັດນີ້ທຸກຄົນນີ້ ເຫັນບໍ່? ເຫັນຕຶກໂຕນີ້ບໍ່? ອັນຕຶກຊຸມນີ້ນີ້ຢູ່ທາງຝັ່ງວຽງຈັນລະໄດ໋ນີ້ ຕຶກໂຕນີ້ຝັ່ງວຽງຈັນເດີເນາະ ຕຶກໂຕນີ້ຝັ່ງວຽງຈັນ. ຊິເອົາມາໃຫ້ເບິ່ງສະໄໝກ່ອນປະມານ 14 15 ປີຫຼັງ ຕຶກໂຕນີ້ນະ ເປັນຕຶກທີ່ສູງທີ່ສຸດໃນລາວເນາະ ມີ 14 ຊັ້ນ ຕຶກສີຂາວໂຕນີ້ນະ 14 ຊັ້ນ. ແຕ່ວ່າໂຕນີ້ນີ້ ຊຸມນີ້ກາຍເປັນຕຶກທີ່ຄ່ອນຂ້າງວ່າຕຶກຫຼູທີ່ສຸດໃນວຽງຈັນ ເວລາຜູ້ນຳລະດັບປະເທດມາ ສ່ວນໃຫຍ່ກໍຊິມານອນນີ້ແຫຼະທຸກຄົນເອີຍ ໂດຍສະເພາະຜູ້ນຳທາງ ສປປ ຈີນມາເນາະ. ອັນນີ້ເຂດແຄມຂອງນີ້ ຕອນນີ້ຂ້ອຍຢູ່ຮ້ານອາຫານແຫ່ງໜຶ່ງ ໝ່ອງນີ້ໝ່ອງເຂົາເຈົ້າຈັດງານແຕ່ງ ຈັດອີ່ຫຍັງຕ່າງໆນະເນາະ ເຂົາເຈົ້າຈັດງານແຕ່ງ. ນີ້ ໂຕນີ້ຕົກຕອນແລງມາ ຄົນກໍຊິມາກິນເຂົ້າກິນນ້ຳຢູ່ນີ້. ສະໄໝກ່ອນນີ້ ຊຸມເຮົານີ້ ໂອ້ຍ ຕອນຂ້ອຍຮັບແຂກຈີນ ເອົາຈີນມາລົງອາຫານແລງ ທຸກໆທົວທີ່ມາວຽງຈັນຕ້ອງມາລົງນີ້ແຫຼະ ລົງນີ້ແລ້ວກະພາກັນກິນເຂົ້າຢູ່ນີ້ແຫຼະ. ແຕ່ວ່າປັດຈຸບັນນີ້ມາຖາມເຈົ້າຂອງຮ້ານ ເພິ່ນບອກວ່າບໍ່ມີແລ້ວ ບໍ່ເຫັນແລ້ວວ່າຊັ້ນ. ໂອ້ ຫາຍແລ້ວວ່າຊັ້ນ. ທົວຈີນນີ້ຫາຍເລີຍ ບໍ່ເຫັນແລ້ວວ່າຊັ້ນ. ໂອ້ ກໍໜ້າເປັນຫ່ວງຄືກັນເດ້ທຸກຄົນເອີຍເນາະ. ມາເບິ່ງຮ້ານນີ້ທຸກຄົນ ໂອ້ຍ ຮ້ານນີ້ມັນມີຫຼາຍຊັ້ນພຸ້ນນະ ຫຼາຍຊັ້ນເລີຍທຸກຄົນ. ນີ້ ອັນນີ້ກໍຕົວເມືອງນະຄອນຫຼວງວຽງຈັນນີ້ ອັນນີ້ທາງດ້ານໃນເນາະ ເປັນລັກສະນະແບບຊີ້ ເຫັນບໍ່? ຕຶກ ກໍຍັງເຫັນຕຶກໃໝ່ກຳລັງສ້າງຢູ່ພຸ້ນ ເຫັນບໍ່? ນີ້ ຕຶກໃໝ່ກຳລັງສ້າງເລີຍພຸ້ນນະ ນີ້ນະ. ມື້ນີ້ຢຸດເຮັດຄລິບ 1 ວັນ ຢຸດເຮັດຄລິບ 1 ວັນ ນີ້ນະ. ໂອ້ ນີ້ ອຳເພີສີຊຽງໃໝ່ ທຸກຄົນເບິ່ງແມ. ແຕ່ວ່າແນມໄປກໍເປັນເຮືອນ ເຮືອນສູງກໍຊິປະມານສອງຊັ້ນສາມຊັ້ນສູງສຸດເນາະ ຢູ່ບໍລິເວນນີ້ນະ. ເພາະວ່າສີຊຽງໃໝ່ນີ້ຫ່າງຈາກອຳເພີເມືອງໜອງຄາຍນີ້ກໍປະມານ 30 ກວ່າຫຼັກໄດ໋ທຸກຄົນ 30-40 ກວ່າຫຼັກໄດ໋ ຖ້າຈຳບໍ່ຜິດໄດ໋. 30 ກວ່າຫຼັກ. ອັນນີ້ກໍເປັນ ອັນນີ້ຫາດດອນຈັນ ອັນນີ້ແຫຼະເຂົາເອີ້ນວ່າດອນຈັນ ດອນຈັນນະທຸກຄົນ ດອນຈັນ. ແຕ່ກີ້ແຖວນີ້ບໍ່ມີ ມັນຊິມີຫາດຢູ່ພຸ້ນ ດອນຈັນ ຊື່ກັບໂຮງແຮມຕຶກສີຂາວ ເອີ້ນວ່າໂຮງແຮມດອນຈັນຫັ້ນເນາະ. ນີ້ ນີ້ນະ ແຕ່ກີ້ມັນຊິມີຫາດຢູ່ແຖວນີ້ນີ້ ເປັນຫາດດອນຈັນ ເປັນໝູ່ບ້ານດອນຈັນຢູ່ນີ້ນະ. ແຕ່ວັດມາດຽວນີ້ແລ້ວກະ ໂອ້ຍ ທຸກຄົນເອີຍ ຫາດມັນຍ້າຍຂຶ້ນມາເທິງພີ້ ແລ້ວມັນຍາວໄປຮອດພຸ້ນເດ້ ຍາວໄປຈົນໄປຮອດຕຶກໂຕນີ້ແຫຼະ ເຫັນບໍ່? ນີ້ນະ ຍາວຈົນມາຮອດຕຶກໂຕນີ້ເລີຍນີ້ທຸກຄົນ ຫາດດອນຈັນນະ. ເວລາທີ່ເຫັນ ເບິ່ງຄລິບພີ່ນ້ອງຊາວໄທທີ່ເຂົາເຈົ້າຖ່າຍວ່າຊົມວຽງຈັນ ຊົມວຽງຈັນນະ ເຂົາເຈົ້າມາຢູ່ລານພະຍານາກໂຕນີ້ແຫຼະ ຊົມວຽງ ຊົມວຽງນະທຸກຄົນ ຢູ່ລານພະຍານາກໂຕນີ້ ແລ້ວກໍຖ່າຍຮູບ ຖ່າຍຮູບມາຝັ່ງນີ້ ເຂົາເອີ້ນວ່າຊົມວຽງ ຊົມວຽງເນາະ. ກໍຈະເຫັນຕຶກກຳລັງກໍ່ສ້າງໃໝ່ໆ ຕຶກ 10 ປາຍຊັ້ນ 10 ປາຍຊັ້ນແບບນີ້ແຫຼະ ລຽບຢ່າງຢາຍຕາມແມ່ນ້ຳຂອງໄປທາງທິດເໜືອພີ້ເນາະ ທ່ານຜູ້ຊົມເນາະ. ເອົາ ໂອເຄທຸກຄົນ ຄລິບນີ້ກະເອົາມາຝາກເອົາມາຕ້ອນສ່ຳນີ້ແຫຼະທຸກຄົນເດີ.